ສະບາຍດີເນາະ, ຂ້າພະເຈົ້າລູກລາວສະຕູດິໂອ. ມື້ນີ້ຊິມາສອນກ່ຽວກັບການແຕ່ງພາບ ຫຼືວ່າການເອົາຮູບພາບຈາກ SketchUp ມາແຕ່ງໃຫ້ມັນເປັນຄືຈິງຂຶ້ນ, ໃຫ້ມັນຄືຮູບພາບຄວາມເປັນຈິງຂຶ້ນ. ເຊັ່ນຕົວຢ່າງວ່າເອົາທ້ອງຟ້າມາໃສ່ ໃຫ້ມັນຄືຄວາມເປັນຈິງເນາະ. ນີ້ເບິ່ງຕົວຢ່າງທີ່ຮູບພາບທີ່ຂ້າພະເຈົ້າແຕ່ງໄວ້ແລ້ວ. ນີ້ ຮູບພາບຕອນເມື່ອກ່ອນມັນອາດຊິເປັນແບບນີ້ເນາະ, ຮູບທີ່ຂ້າພະເຈົ້າແຕ່ງໄວ້ແລ້ວ. ນີ້ເປັນຮູບພາບເດີມຂອງມັນ, ຮູບພາບເກົ່າເດີມ. ແລ້ວເຮົາມາແຕ່ງ cover ໃຫ້ມັນເປັນຮູບພາບຄືພາບຈິງຂຶ້ນໜ້ອຍໜຶ່ງ. ຂັ້ນຕອນທຳອິດເຮົາຕ້ອງຕຽມຮູບພາບທີ່ເຮົາຕ້ອງການແຕ່ງ ແລ້ວກະຮູບທ້ອງຟ້າທີ່ເຮົາຕ້ອງການເອົາມາໃສ່ເນາະ, ແລ້ວແຕ່ຄວາມເໝາະສົມ ຫຼືວ່າແລ້ວແຕ່ຄວາມຕ້ອງການຂອງເພື່ອນໆເອງ. ນີ້ຂັ້ນຕອນທຳອິດເຮົາກໍຕ້ອງເປີດໄຟລ໌ໃໝ່ຂຶ້ນມາກ່ອນ, ເປີດໄຟລ໌ຕົວໃໝ່ຂຶ້ນມາ. ຂະໜາດແລ້ວແຕ່ຄວາມຕ້ອງການເນາະ, ມັກຂະໜາດໃດກໍໃສ່ເອົາ. ສຳລັບຕົວນີ້ແມ່ນເຮົາຊິໃສ່ແມ່ນ 600 ພິກເຊວ ແລ້ວກະ 400 ພິກເຊວ. ກົດໂອເຄ ແລ້ວໄປເອົາຮູບເຮືອນ ຫຼືວ່າຮູບພາບທີ່ເຮົາຕ້ອງການຕັດມາໃສ່. ເອົາຕົວນີ້ກໍໄດ້ຊະ ປຶບເນາະ. ຫຼັງຈາກໄດ້ມາແລ້ວ ຊິຕັດໄປໃສ ຫຼືວ່າຊິແຕ່ງຈັ່ງໃດກໍໄດ້ ຕາມຄວາມຕ້ອງການ. ນີ້ ຕໍ່ໄປເຮົາຕ້ອງເລືອກພື້ນທີ່ທ້ອງຟ້າທີ່ເຮົາຕ້ອງການປ່ຽນໃຫ້ມັນເປັນທ້ອງຟ້າຈິງເນາະ. ໃຊ້ຄຳສັ່ງ Magic Wand Tool ໃນການເລືອກນີ້ເຮົາກົດ Shift ໄວ້ ເພື່ອໃຫ້ຄຳສັ່ງມັນເລືອກໄດ້ປະກອບ. ສຸມເບິ່ງເນາະ ເພາະວ່າພື້ນທີ່ໃດທີ່ມັນບໍ່ທັນລະອຽດ. Zoom in Zoom out ກໍໃສ່ກົດ Control ແລ້ວກໍກົດບວກ ຫຼືວ່າລົບ ກໍຈະເຫັນມັນຊັດເຈນ. ແລ້ວກົດ Shift ແລ້ວກໍເລືອກໃຫ້ມັນເບິດພື້ນທີ່ໃດທີ່ເຮົາຕ້ອງການໃຫ້ມັນປ່ຽນເປັນທ້ອງຟ້າ. ໂອ້ຍ ໄມ່ໄຫວແລ້ວ ໂທລະສັບໄມ່ເອົາແລ້ວ. ຫຼັງຈາກເຮົາເຊັກເບິ່ງລະອຽດແລ້ວ ຊູມກັບຄືນ ເຊັກເບິ່ງຄວາມລະອຽດມັນເບິດລະ ທຸກບ່ອນລະ. ຫຼັງຈາກນັ້ນເຂົ້າມາທີ່ຄຳສັ່ງ Select ແລ້ວເຂົ້າໄປທີ່ Refine Edge ຫຼືວ່າກົດ Alternate Control R. ເຮົາສາມາດປັບແສງ ຫຼືວ່າປັບເສັ້ນຂອງມັນໄດ້ ແລ້ວແຕ່ຄວາມຕ້ອງການ. ຫຼັງຈາກນັ້ນກໍມາກົດປ່ຽນຂ້າງພື້ນທີ່ເລືອກ, ແຕ່ວ່າຕອນນີ້ເຮົາຍັງເລືອກທ້ອງຟ້າຢູ່. ເຮົາຊິປ່ຽນມາເລືອກໃຫ້ມັນເປັນເລືອກເຮືອນ ເຮັດແນວໃດເນາະ? ຂັ້ນຕອນກໍຄືວ່າກົດ Control ແລ້ວກໍກົດ Shift ກົດຕົວ I ປຶບ ອັນນີ້ກໍຈະເປັນການເລືອກພາບໄດ້ແລ້ວເນາະ. ຫຼັງຈາກເຮົາກໍມາເຂົ້າອັນນັ້ນໃໝ່ອີກ ເອີ ຈະຫາຍໄປເລີຍ. ທ້ອງຟ້າຕົວເກົ່າມັນກໍຈະຫາຍໄປເປັນພື້ນທີ່ສີຂາວ. ແລ້ວເຮົາສາມາດປັບຂະໜາດເຮືອນໄດ້ ຫຼືປັບຂະໜາດ ປັບເສັ້ນເນາະ, ປັບເສັ້ນຂອງເສັ້ນນີ້ແຫຼະ ເສັ້ນພວກສີດຳຕ່າງໆ ເສັ້ນຮົ້ວ ເສັ້ນຫຼັງຄາເຮືອນ ປັບໃຫ້ມັນຈາງ ມັນຂາວ ປັບສີ ແບບນີ້ບໍ ແລ້ວແຕ່ຄວາມຕ້ອງການເນາະ ໃຫ້ມັນສີເຂັ້ມ ຫຼືວ່າສີຈາງໄປກໍໄດ້ ແລ້ວແຕ່ຄວາມເໝາະສົມ ແລ້ວແຕ່ຄວາມຕ້ອງການຂອງເພື່ອນໆເອງ. ຫຼັງຈາກນັ້ນ ກົດ ທາງຕົວນີ້ເນາະ ແລ້ວກໍມາກົດຕົວນີ້ແຈນີ້ ເຫັນບໍ່ ມັນໝຸນໝົດ ປຶບ ອັນນີ້ ມັນກໍຈະເຮັດໃຫ້ພື້ນທີ່ທ້ອງຟ້າຫາຍໄປ ເປັນພື້ນທີ່ສີຂາວຄືເກົ່າ. ແລະ ຂັ້ນຕອນຕໍ່ໄປເຮົາກໍເປີດເລເຢີໃໝ່ເນາະ ຫຼືວ່າບໍ່ຕ້ອງການເປີດກໍໄດ້ ກໍໄປເອົາທ້ອງຟ້າທີ່ເຮົາຕ້ອງການເອົາມາໃສ່. ຫຼັງຈາກນັ້ນປັບຂະໜາດເນາະ ຊູມອິນຊູມເອົາ ກໍກົດຄອນໂທຣ ແລ້ວກໍກົດບວກ ຫຼືວ່າລົບນີ້ແຫຼະ. ຕໍ່ໄປໃນການປັບຂະໜາດ ເພື່ອຈະຮັກສາຄວາມດຸ່ນດ່ຽງຂອງຮູບພາບໄວ້ ຕ້ອງກົດຊິບ ເລືອກຂະໜາດທີ່ຕ້ອງການ ແລ້ວກໍ ໂອເຄ ຫຼັງຈາກນັ້ນກໍຊູມອິນເຂົ້າມາ ຮູບພາບທ້ອງຟ້ານີ້ ເອົາລົງມາໄວ້ພື້ນຂອງຮູບເຮືອນທີ່ເຮົາຕັດໄປແລ້ວ ປຶບ ອັນນີ້ມັນກໍຈະໄດ້ເປັນພາບຄ້າຍໆຄືພາບຕົວຈິງເນາະ ຄ້າຍຄືພາບເຮືອນທີ່ເຮົາຖ່າຍຕົວຈິງ ເຮົາກໍບີບຫາຕາມຄວາມຕ້ອງການເລີຍ. ถ้าอยากได้อดีตแย่ๆ ของกับ ບອກຈັ່ງຊັ້ນແຫຼະ ຖືວ່າສຳເລັດເນາະ ສຳລັບການນຳພາບທ້ອງຟ້າ ຫຼືວ່າພາບພື້ນຫຼັງມາໃສ່ໃນເຮືອນ. ໂອ້ຍ ໄມ່ໄຫວແລ້ວ. ຮູບພາບຈາກສະເກັດອັບມາແຕ່ງໃຫ້ມັນເປັນພາບຄືພາບຈິງ. ແລ້ວຫຼັງຈາກນັ້ນກໍເຊັບເລີຍ. ຂໍຂອບໃຈສຳລັບການຊົມຄລິບວິດີໂອເນາະ. ເຊີນຕິດຕາມເພຈຂອງພວກເຮົາໄດ້ ທັງຢູທູບໄດ້ ທັງເຟສບຸກກໍໄດ້ ລູກລາວສະຕູດິໂອ.